ໂຕນີ້ກະຫາຍາກເດີທຸກຄົນເດີ ໂຕຄ້າງຄາວນີ້ເນາະ ມັນຢູ່ໃນຖ້ຳເນາະ ສັດໂຕນີ້ ມັນຈະຢູ່ໃນຖ້ຳ ແລ້ວກະຢູ່ໃນໂກນໄມ້ເນາະ ໂຕຄ້າງຄາວນີ້ເນາະ ເຮົາຈັບມັນບໍ່ໄດ້ ຍິງມັນບໍ່ໄດ້ທຸກຄົນເນາະ ຍາກຄືກັນເດີໂຕນີ້ນະ ນອກຈາກໃຊ້ມອງຢ່າງດຽວເນາະ ທີ່ຈະໄດ້ກິນມັນ ແລ້ວກະໄປລ່າມັນຢູ່ໃນຖ້ຳເນາະທຸກຄົນ. ນີ້ ສີ່ໂຕນີ້ຊິໄດ້ສ່ຳໃດນີ້ ຄັກທຸກຄົນ ລຽບຮ້ອຍເນາະ. ຕໍ່ໄປຈະເປັນຫົວຂ່າເນາະ ເສັດເປັນທີ່ລຽບຮ້ອຍ ໝາກເຜັດພີ່ນ້ອງເນາະ ໂລຍລົງໄປເລີຍ. ເກືອກາຊ່າງ ເອົ້າ ເກືອກາຊ່າງເນາະ ເຄິ່ງບ່ວງເນາະ. ເອົາ ຜູ້ໃດເຄີຍກິນແດ່? ເບິ່ງເອົາທຸກຄົນເນາະ ມື້ນີ້ສາວຕີຄຽດຫຍັງມາບໍ່ຮູ້ເນາະ ມື້ນີ້ກິນເຂົ້າຄົນລະພາເລີຍພີ່ນ້ອງເນາະ ເບິ່ງເນາະ ແປກໃຈຂະໜາດເລີຍມື້ນີ້ເນາະ. ນີ້ ສ່ວນລະເອກກິນພານີ້ເນາະ ນີ້ ລະເອກກິນພານີ້ເນາະ ກິນກັບລາບຄ້າງຄາວເນາະ ຫຼືວ່າເຈ້ຍເນາະ ລາວເນາະ ກິນປາຄໍ່ກັບໜໍ່ໄມ້ຕົ້ມ ແລ້ວກະແຈ່ວກະປິເນາະພີ່ນ້ອງ. ນີ້ເຂົ້າກໍຄົນລະຕິບເລີຍເດີທຸກຄົນເນາະ ກິນໃຜກິນມັນເລີຍມື້ນີ້ເນາະ. ຄືບໍ່ກິນນຳກັນວະມື້ນີ້? ຊື້ຫຍັງວະ? ລາວທຳທ່າບໍ່ໄດ້ຍິນສຽງເລີຍທຸກຄົນ ຄຽດຫຍັງບໍ່ຮູ້ທຸກຄົນເອີຍ ບໍ່ກິນເຂົ້ານຳກັນອີກບັດນີ້ ກິນເຂົ້າຄົນລະພາເລີຍເນາະ. ສາວຕີຄຽດຫຍັງເນາະມື້ນີ້ພີ່ນ້ອງ? ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງເນາະ. ມື້ນີ້ບ່າວໄທບ້ານນອກເຜົ່າບຣູຈະມາແນະນຳອາຫານພື້ນບ້ານເນາະ ຫຼືວ່າອາຫານຂອງບ້ານນອກບ້ານນາເຮົາພີ່ນ້ອງເນາະ. ນີ້ອາຫານຂອງຄົນໄທບ້ານເຮົາ ສຳລັບມື້ນີ້ ໜູເນາະ ນີ້ ແລ້ວກະທຸກຄົນຜູ້ໃດແດ່ເຄີຍກິນເນາະ ຄົນລາວເອີ້ນເຈ້ຍເນາະ ພາສາໄທເອີ້ນວ່າໂຕຄ້າງຄາວເນາະທຸກຄົນເນາະ. ອັນນີ້ເນາະ ນີ້ໄດ້ມາສີ່ໂຕເນາະພີ່ນ້ອງ ນີ້ໂຕຄ້າງຄາວເນາະ ນີ້ເນາະ ເຫັນບໍ່ພີ່ນ້ອງ? ມື້ນີ້ເຮົາຊິມາເຮັດລາບເນາະພີ່ນ້ອງເນາະ ຊຶ່ງເຮົາຊິມາເຮັດລາບກັບປີກ້ວຍເນາະ ອັນນີ້ເນາະ ນີ້ປີກ້ວຍ ແລ້ວກະຜັກເຮົາກະຊິມີຜັກຫອມເປ ແລ້ວກະ ອັນນີ້ເຂົາເອີ້ນວ່າຜັກຫຍັງພີ່ນ້ອງ? ອັນນີ້ກໍບໍ່ຮູ້ເນາະ ຜັກແພ້ວ ຜັກແພ້ວ ຈັ່ງໃດຜັກແວ່ນເນາະ ແລ້ວກະຫົວຂ່າທຸກຄົນເນາະ ນີ້ ໂອ້ ແລ້ວກະຫົວຂ່າທຸກຄົນ ແລ້ວກະຫອມແດງເນາະ ມື້ນີ້ທີເດັດ ແລ້ວກະໝາກເຜັດດິບເນາະ. ອັນນີ້ຄືອາຫານໄທບ້ານນອກເຮົາເນາະ ມື້ນີ້ບ່າວໄທບ້ານນອກຊິມາເຮັດສູ່ພີ່ນ້ອງກິນນຳກັນເນາະ ເນາະ ແຊບທີ່ສຸດ ມັນດີເນາະທຸກຄົນ. ເຮົາຊິມາເຮັດລາບເນາະທຸກຄົນເນາະ ເຮົາຊິມາລາບໂຕຄ້າງຄາວ ຫຼືວ່າເຈ້ຍເນາະ ກັບອັນປີກ້ວຍເນາະ. ອັນນີ້ປີກ້ວຍກິນໄດ້ທັງປີເລີຍເນາະ ບໍ່ໝົດຈັກເທື່ອເນາະທຸກຄົນເນາະ. ອັນນີ້ແມ່ນໜູພຸກໄປໄຕ່ມື້ຄືນ ກໍໂອເຄຢູ່ພີ່ນ້ອງ ໝານຢູ່. ມື້ນີ້ເຮົາຊິມາແຕ່ງກິນ ແລ້ວກະເຮັດກິນສູ່ຄອບຄົວກິນນຳກັນເນາະ. ໂອເຄທຸກຄົນ ດຽວເຮົາກະຊິມານັ້ນສັບໂຕເຈ້ຍກ່ອນແລກເນາະ. ອັນນີ້ເນາະ ເຫັນບໍ່ທຸກຄົນ? ອັນນີ້ຄືໂຕເຈ້ຍເນາະ ມາທຸກຄົນ ຊິບໍ່ຕິດເລື່ອງອີກບໍ່ພີ່ນ້ອງເນາະ? ຊຸດກ່ອນແມ່ນລາເອັກຊາວຕີນະ ໄປຍ່າງໜູເນາະ ຫຼືວ່າປີ້ງໜູພຸກເນາະ ຕິດເລື່ອງພີ່ນ້ອງເນາະ ຈົນໄດ້ລົບອອກຄລິບໂຕນັ້ນກະ. ທຸກຄົນ ເຮົາຊິມາເຮັດລາບເນາະ ນີ້ ລາບໂຕເຈ້ຍເນາະ ຫຼືວ່າຄ້າງຄາວພີ່ນ້ອງ. ຜູ້ໃດເຄີຍກິນແດ່ເນາະ ກະຄອມເມັນມາເດີທຸກຄົນ ແຊບໆເລີຍມື້ນີ້ເນາະ. ສາວເຕ້ບອກວ່າລາວບໍ່ເຄີຍກິນເລີຍພີ່ນ້ອງເນາະ ຖ້າຊິກິນມື້ນີ້ກໍເປັນຄັ້ງແລກເນາະ ລາບຄ້າງຄາວເນາະ. ແຕ່ບໍ່ຮູ້ວ່າຝັ່ງໄທນີ້ເຂົາກິນຢູ່ບໍ່ພີ່ນ້ອງ ໂຕຄ້າງຄາວນີ້ເນາະ ຫຼືວ່າເຈ້ຍນີ້ເນາະ. ຝັ່ງລາວນີ້ເຂົາມັກແຮງເນາະ ເຮັດລາບໃສ່ກັບປີກ້ວຍນີ້ ໂອ້ ເຂົ້າກັນຂະໜາດເລີຍທຸກຄົນ. ໂຕນີ້ກະຫາຍາກເດີທຸກຄົນເດີ ໂຕຄ້າງຄາວນີ້ເນາະ ມັນຢູ່ໃນຖ້ຳເນາະ ສັດໂຕນີ້ ມັນຈະຢູ່ໃນຖ້ຳ ແລ້ວກະຢູ່ໃນໂກນໄມ້ເນາະ ໂຕຄ້າງຄາວນີ້ເນາະ. ແຕ່ວ່າເພື່ອເຮົາຊິໄດ້ມັນນີ້ກໍບໍ່ແມ່ນງ່າຍເນາະ ເຮົາມີແຕ່ວ່າເຮົາໃຊ້ມອງຢ່າງດຽວເນາະທຸກຄົນ ເຖິງຈະໄດ້ມັນເນາະ. ຄັນວ່າບໍ່ໃຊ້ມອງໃຊ້ຫຍັງນີ້ ເຮົາຈັບມັນບໍ່ໄດ້ ຍິງມັນບໍ່ໄດ້ທຸກຄົນເນາະ. ຍາກຄືກັນເດີໂຕນີ້ນະ ນອກຈາກໃຊ້ມອງຢ່າງດຽວເນາະ ທີ່ຈະໄດ້ກິນມັນ ແລ້ວກໍໄປລ່າມັນຢູ່ໃນຖ້ຳເນາະທຸກຄົນ. ອາຫານໄທບ້ານເຮົາ ໂອ້ ສອງໂຕໄດ້ຊ່ຳນີ້ແຫຼະທຸກຄົນ ບໍ່ຫຼາຍເດີທຸກຄົນ. ນີ້ ສີ່ໂຕນີ້ຊິໄດ້ຊ່ຳໃດນີ້. ມື້ນີ້ສາວຕີເປັນຄົນຕາກ້ອງໃຫ້ເນາະ ມື້ນີ້ລາວຈະບໍ່ເຮັດເນາະ ເພາະວ່າລາເອກຊິມາໂຊຝີມືເນາະ ເພາະວ່າລາບໂຕນີ້ລາວວ່າລາວບໍ່ເຄີຍເຮັດເນາະ ລາບໂຕຄ້າງຄາວນີ້ເນາະ. ກໍເລີຍລາເອກຊິມາເຮັດໃຫ້ລາວກິນເນາະມື້ນີ້. ໂຕນີ້ກະຫາຍາກເດີທຸກຄົນເດີ ໂຕຄ້າງຄາວນີ້ເນາະ ມັນຢູ່ໃນຖ້ຳເນາະ ສັດໂຕນີ້ ມັນຈະຢູ່ໃນຖ້ຳ ແລ້ວກະຢູ່ໃນໂກນໄມ້ເນາະ ໂຕຄ້າງຄາວນີ້ເນາະ. ແຕ່ວ່າເພື່ອເຮົາຊິໄດ້ມັນນີ້ກໍບໍ່ແມ່ນງ່າຍເນາະ ເຮົາມີແຕ່ວ່າເຮົາໃຊ້ມອງຢ່າງດຽວເນາະທຸກຄົນ ເຖິງຈະໄດ້ມັນເນາະ. ຄັນວ່າບໍ່ໃຊ້ມອງໃຊ້ຫຍັງນີ້ ເຮົາຈັບມັນບໍ່ໄດ້ ຍິງມັນບໍ່ໄດ້ທຸກຄົນເນາະ. ຍາກຄືກັນເດີໂຕນີ້ນະ ນອກຈາກໃຊ້ມອງຢ່າງດຽວເນາະ ທີ່ຈະໄດ້ກິນມັນ ແລ້ວກໍໄປລ່າມັນຢູ່ໃນຖ້ຳເນາະທຸກຄົນ. ອາຫານໄທບ້ານເຮົາ ໂອ້ ສອງໂຕໄດ້ຊ່ຳນີ້ແຫຼະທຸກຄົນ ບໍ່ຫຼາຍເດີທຸກຄົນ. ນີ້ ສີ່ໂຕນີ້ຊິໄດ້ຊ່ຳໃດນີ້. ມື້ນີ້ສາວຕີເປັນຄົນຕາກ້ອງໃຫ້ເນາະ ມື້ນີ້ລາວຈະບໍ່ເຮັດເນາະ ເພາະວ່າລາເອກຊິມາໂຊຝີມືເນາະ ເພາະວ່າລາບໂຕນີ້ລາວວ່າລາວບໍ່ເຄີຍເຮັດເນາະ ລາບໂຕຄ້າງຄາວນີ້ເນາະ. ກໍເລີຍລາເອກຊິມາເຮັດໃຫ້ລາວກິນເນາະມື້ນີ້. ເຄີຍກິນຄັ້ງແລກເດີ ລອງຊິມເບິ່ງເນາະ. รอบหน้าในไลน์ อาจารย์ในไลน์ ໜ້າຈະເດັກອະ ລໍຖ້າເດີພີ່ນ້ອງເດີ ເປັນຊົ່ວໂມງເດີ ເພິ່ນຊິໄດ້ແລ້ວ ມ່ວນຊົ່ວໂມງເນາະ ໄດ້ກະ ແຕ່ດຽວມາໄວ້ຈ້າ. ຊີ້ນມັນນົວຄັກທຸກຄົນເນາະ. ນີ້ ດຽວເຮົາຈະໃສ່ປີກ້ວຍກ່ອນເນາະທຸກຄົນເນາະ. ເຄີຍເຕະມາຈາກເຂດ ເຄີຍເຕະ ນະ ເຄີຍໄໝຈາ ຮະ ສະເພາະຊ່ອງກັນໃນໄດ້ ບໍ່ຍັງເປີດວຽກຢູ່ບໍ່ ດອກບໍ່ຍັງຕາ. ເຕີມປີກ້ວຍເຂົ້າໄປເນາະພີ່ນ້ອງ ຊິໄດ້ຫຼາຍກວ່າເກົ່າເນາະບັດນີ້. ຄັນວ່າບໍ່ໃສ່ປີກ້ວຍກະບໍ່ກຸ້ມກິນ ເອີຍ ບໍ່ພໍກິນເນາະ ກິນກັນຫຼາຍຄົນທຸກຄົນ. ເຖິງຊິອອກກ້ອງນະສອງສາມຄົນເນາະ ແຕ່ວ່າເບື້ອງຫຼັງເລີຍ. ທຸຍາ ທຸຍາ ທຸຍາແມ່ ເອົານະ ໂອ້ຍ ເລີຍກອບເສຍ. ນະພີ່ນ້ອງ ໂອ້. ໂຫ ໄດ້ຫຼາຍເລີຍບັດນີ້. ລາບຄ້າງຄາວເນາະ. ມາ ມາເບິ່ງນຳກັນເນາະ ຈັກໜ້ອຍໜ້າຕາມັນຈະເປັນຈັ່ງໃດພີ່ນ້ອງ ເປັນຕາກິນບໍ່ເນາະ.ນີ້ທຸກຄົນ ໂອ້ໂຫ ສັບໃຫ້ມັນເລະໆ ຈັກໜ້ອຍເນາະ. ເດ້ ເຕັມຕາເຂັນ ດັງເຕັມຕາເມັນ ຮະ ດັງເຕັມຕາເມັນ ດັງເຈາະເບິ່ງເນາະບອຍ. ແມ່ຢຽນເບິ່ງນົວໝູກະຕົກ ບວງໝູກະຕົກ ຮອດໝູກະຕົກ ຊິງສອງເນາະ ກ່ອນຊິງສອງ. ໂອເຄທຸກຄົນ ດຽວເຮົາຈະມາສັບໜູເນາະ ບັດນີ້ເນາະ. ອັນນີ້ຄືໜູເນາະ ດຽວຈະລຽບໄປ. ແບະຊ່າງໄປຫ້ຳ. ຍິງກັນລືເລີຍກໍໄດ້ ນະ ທາງໃນນະ ອ້າວ ຈະດາລາອັນ. ມື້ນີ້ຝົນຕົກພີ່ນ້ອງເນາະ ບັນຍາກາດເນາະ ຝົນຕົກແຕ່ເຊົ້າເລີຍພີ່ນ້ອງ ອາກາດໜາວແຖມຝົນຕົກເນາະ. ຊິໄດ້ກິນລາບໜູແລ້ວກໍນອນແລ້ວບັດນີ້ ວ່າຊິອອກໄປສວນເດ້ທຸກຄົນເນາະ ລາບມີດລາບພ້າໄປແລ້ວເນາະ ວ່າຊິອອກໄປສວນມັນຕົ້ນ ຊິໄປເສຍຫຍ້າເນາະ ຫຼືວ່າຖາງຫຍ້າແຫຼະທຸກຄົນ ຝົນຕົກສາກ່ອນເນາະ. ເບິ່ງຄືວ່ານ້ອຍໆເນາະທຸກຄົນເນາະ ແຕ່ວ່າສັບແລ້ວ ໂອ້ ຄົນຫຼາຍເລີຍ ນີ້ເນາະ ຄືໝຸ່ນແລ້ວຕອນນີ້ເນາະ ຈະໃສ່ໃນກະຊາມກ່ອນ. ມາ ບັດນີ້ເຮົາຊິມາບໍລິການຜັກເນາະ ບັດນີ້ເນາະທຸກຄົນເນາະ. ໂອ້ ເບິ່ງກ່ອນ ເສຍດາຍເດ້ເນາະ ເອົາເບິດ. ໂຕທີ່ມັນຫຼົ່ນ ໄໝ້ແລ້ວນະ ຕີນ ຫຶ? ຫອມແດງທຸກຄົນ. ຫອມແດງທຸກຄົນເນາະ ນີ້ໃສ່ຈັ່ງຊີ້ເລີຍ. ອັນນີ້ຜັກຫອມເປ້ເນາະ ກັບຜັກແພວເນາະ. ທຸກຄົນ ຮຽບຮ້ອຍເນາະ. ຕໍ່ໄປຈະເປັນຫົວຂ່າເນາະ. ຄົນທີ່ບໍ່ມີຂ່າເອົາໄປຂຸດໄດ້ເລີຍເນາະທຸກຄົນເນາະ. ໃສ່ຂ່າຫຼາຍເນາະ ໃສ່ຫຼາຍກໍແຮ່ງມີຂ່າຫຼາຍທຸກຄົນເນາະ. ຄົນເຮົານະ ຖ້າຄົນໃດບໍ່ມີຂ່າ ຮູ້ສຶກວ່າຕົວເອງເບິດຂ່າເນາະ ໄປຂຸດມາເລີຍເນາະ ແຖວສວນແຖວຫຍັງ. ໂອເຄທຸກຄົນ ຮຽບຮ້ອຍເນາະ ໃສ່ເອົາໄວ້ເລີຍ. ຕໍ່ໄປໝາກເຜັດເນາະ ເຊບໃໝ່ເນາະທຸກຄົນ. ດຽວຈັກໜ້ອຍລືມ ມືກໍບໍ່ເຫຼືອເນາະ. ອັນນີ້ທຸກຄົນເນາະ ນີ້ ເສັດເປັນທີ່ຮຽບຮ້ອຍ ໝາກເຜັດພີ່ນ້ອງເນາະ ໂລຍລົງໄປເລີຍ. ຕອນນີ້ເຮົາຊິມາສຸບນຳກັນເນາະ. ວິທີການກໍຄື ດຽວເອົາບ່ວງກ່ອນ ເກືອກາຊ່າງ ເອົ້າ ເກືອກາຊ່າງເນາະ ເຄິ່ງບ່ວງເນາະ ເທລົງໄປ ຕື່ມອີກເນາະ ຢ້ານມັນບໍ່ເຄັມເນາະ ລົງໄປ ແລ້ວກະອີ່ຫຍັງບັດນີ້ ອາຍິໂນໂຕະ ອາຍິໂນໂມໂຕະ ຈາກຝັ່ງໄທເນາະ. ນີ້ນະຊອງມັນ ໃສ່ໃນກ່ອງແລ້ວເນາະ. ມັນຄົນເດີນທາງທຸກຄົນເນາະ. ນີ້ນະໂຕະເນາະ ໃສ່ຫຼາຍແຊບຫຼາຍ ໃສ່ໜ້ອຍແຊບໜ້ອຍທຸກຄົນເນາະ. ສອງບ່ວງອະເນາະ ມັກຫວານຈັກໜ້ອຍເນາະ. ນ້ຳປາ ນ້ຳປາແທ້ເນາະ. ພໍ ເຂົ້າຂົ້ວທຸກຄົນ ເຂົ້າຂົ້ວເນາະ. ອີກຈັກໜ້ອຍ ພໍ ເຂົ້າຂົ້ວ ເຕີມນ້ຳເຂົ້າໄປເນາະ. ພໍກ່ອນ ໂອເຄທຸກຄົນ ນີ້ ເຫັນບໍ່ທຸກຄົນ ມັນຈະເປັນຈັ່ງໃດບາດນີ້. ເນາະ ຜູ້ໃດເຄີຍກິນແດ່? ໂຕ ໄດ້ຫຼາຍເຕີບເລີຍທຸກຄົນ. ມາ ມາຊີມເບິ່ງກ່ອນທຸກຄົນ ຈະເປັນຈັ່ງໃດເນາະ. ນີ້ເນາະ. ແຊບ ແຊບ ມັນແຮງເນາະທຸກຄົນເນາະ ໂຕຄ້າງຄາວ ໂຕເຈ້ຍນີ້ເນາະ. ໂອເຄທຸກຄົນ ດຽວເຮົາກໍຊິມາຕັກໃສ່ຈານ ແລ້ວກໍກິນເຂົ້ານຳກັນເນາະ ກິນເຂົ້າເຊົ້າເນາະ. ໂອເຄ ມາທຸກຄົນມາ ກິນເຂົ້ານຳກັນເນາະ. ບໍ່ມີຜັກກັບພີ່ນ້ອງ ເພາະວ່າຝົນຕົກເນາະ ກໍເລີຍບໍ່ໄດ້ໄປຫາຜັກກັບເນາະ. ນ້ອງ ປາໂຕ ແຊບຄັກທຸກຄົນ. ໂອ້ ມັນຂະໜາດເລີຍ. ຄົນ ມາບັດນີ້ງັບຄົນດຽວອີກເນາະ. ໂຕ ງັບຄົນດຽວເລີຍ. ເບິ່ງເອົາທຸກຄົນເນາະ ມື້ນີ້ສາວຕີຄຽດຫຍັງມາບໍ່ຮູ້ເນາະ. ມື້ນີ້ກິນເຂົ້າຄົນລະພາເລີຍພີ່ນ້ອງເນາະ. ເບິ່ງເນາະ ແປກໃຈຂະໜາດເລີຍມື້ນີ້ເນາະ. ນີ້ ສ່ວນລະເອກກິນພານີ້ເນາະ ນີ້ ລະເອກກິນພານີ້ເນາະ ກິນກັບລາບຄ້າງຄາວເນາະ ຫຼືວ່າເຈ້ຍເນາະ ລາວເນາະ. ກິນປາຄໍ່ກັບໜໍ່ໄມ້ຕົ້ມ ແລ້ວກະແຈ່ວກະປິເນາະພີ່ນ້ອງ. ນີ້ເຂົ້າກໍຄົນລະຕິບເລີຍເດ້ທຸກຄົນເນາະ ກິນໃຜກິນມັນເລີຍມື້ນີ້ເນາະ. ຄືບໍ່ກິນນຳກັນວະມື້ນີ້? ຊື້ຫຍັງວະ? ລາວທຳທ່າບໍ່ໄດ້ຍິນສຽງເລີຍທຸກຄົນ. ຄຽດຫຍັງບໍ່ຮູ້ທຸກຄົນເອີຍ ບໍ່ກິນເຂົ້ານຳກັນອີກບັດນີ້. ກິນເຂົ້າຄົນລະພາເລີຍເນາະ. ສາວຕີຄຽດຫຍັງເນາະມື້ນີ້ພີ່ນ້ອງ? ມາເບິ່ງຂອງກິນສາວຕີເນາະ. ໂອ້ ກິນເຂົ້າປີ້ງໜູເນາະ. ຫຼືວ່າເພິ່ນບໍ່ຢາກໃຫ້ເຮົາກິນໜູນຳເພິ່ນບໍ່ ຫຼືວ່າກິນຜູ້ດຽວທຸກຄົນເນາະ. ເສື້ອຄົນຈົນເນາະ. ປາດ ເສື້ອທຸກຄົນ. ເອົ້າ ຈະໄປໃສມາຄືເສື້ອຂາດນີ້? ບໍ່ ໄປເປັນທະຫານ ເປັນທະຫານນັກຮົບ. ໜໍ່ໄມ້ຕົ້ມ ແຈ່ວກະປິ ປາແດກ ປີ້ງໜູ ເຂົ້າໜຽວ ສຸດແລ້ວເນາະ ຂອງກິນເນາະ. ໂອເຄທຸກຄົນ ຕອນນີ້ລາເອກກະໄດ້ກິນເຂົ້າກິນນ້ຳເປັນທີ່ຮຽບຮ້ອຍແລ້ວເນາະ. ແລ້ວກະກິນເຂົ້າກັບແມ່ ແລ້ວກະນ້ອງສາວ ເຂົາເຈົ້າກະໄປພຸ້ນ ໄປຜ່າໝາກກະບົກຂາຍເນາະທຸກຄົນເນາະ. ແລ້ວກະນ້ອງສາວຕີລາວກະບໍ່ກິນໂຕຄ້າງຄາວເນາະ ລາວວ່າກິນແຕ່ໜູເນາະທຸກຄົນ. ລາວກໍເລີຍກິນໜູກັບໜໍ່ໄມ້ມື້ນີ້. ເອົາ ທຸກຄົນ ສຳລັບຄລິບນີ້ບ່າວໄທບ້ານນອກກໍຂໍລາໄປກ່ອນ. ດຽວເຈີກັນໃໝ່ຄລິບໜ້າເນາະ ເພາະວ່າບ່າວໄທບ້ານນອກລາ ບ່າວໄທບ້ານນອກສາວຕີກຳລັງຊິອອກໄປສວນເນາະ ໄປເສຍຫຍ້າມັນຕົ້ນເນາະທຸກຄົນເນາະ. ໄປທຸກຄົນ ດຽວເຮົາອອກໄປສວນນຳກັນ. ສຳລັບຊັອດນີ້ຂໍລາໄປກ່ອນພີ່ນ້ອງ. ໂອເຄ ບາຍບາຍ ຂອບຄຸນຫຼາຍໆເດີ.